ອົາ ພີ່ນ້ອງເອີຍເນາະ ຕອນນີ້ຖືວ່າມີການປ່ຽນແປງເລື່ອງເຮືອນນ້ອງໂອອີກແລ້ວ ພີ່ນ້ອງເອີຍເນາະ. ເຫັນທາງຜູ້ໃຫຍ່ເພິ່ນໂທມາ ໃຫ້ຫຍັບເຂົ້າໄປອີກ ພີ່ນ້ອງເອີຍເນາະ ໃຫ້ຫຍັບເສົາເຂົ້າໄປອີກ. ຜິດພາດບໍ່? ຜິດພາດເດ້ ພີ່ນ້ອງເອີຍເນາະ ເພິ່ນຊິຍ້າຍໃໝ່ວ່າຊັ້ນ. ຖ້າເບິ່ງ ຖ້າຕາມ ທາງເຮົາຍໍໄປຂຶ້ນຢູ່ຕິ. ໃສ ໄປຮອດໃສນີ້? ໄປຮອດໃສນີ້? ຮອດນີ້ບໍ່? ໄປແຕ່ວ່າ ຈັກໜ້ອຍ ເພາະວ່າຢາກໄດ້ຫຼວງສວນຫຼັງບ້ານນີ້ ໂອ້ຍ ໃຫ້ມັນສຽງມາທີໜຶ່ງບໍ່? ໃຫ້ມັນມາຊິບໍ່? ທ້ອງແມ່ທໍລະນີເອີຍ ໃນຂັນຫ້ານີ້ ຂໍໃຫ້ນຳໄປຕ້ອງໃຫ້ລູກຫຼານຊຸດຊື່ນຊີວາ ຫາຍໂລຄາໂພຍໄພພະຍາດ ທັງສະຫຼຽວສະຫຼາດເກັ່ງກາດທັງປັນຍາ ໃຫ້ສົມປາດຖະໜາທຸກສິ່ງທຸກຢ່າງ ໃຫ້ຢູ່ດີມີແຮງ ມີສຸຂະພາບເຂັ້ມແຂງເບິດທຸກສິ່ງທຸກຢ່າງ. ສາທຸ. ເອົາ ພີ່ນ້ອງເອີຍເນາະ ຕອນນີ້ຖືວ່າມີການປ່ຽນແປງເລື່ອງເຮືອນນ້ອງໂອອີກແລ້ວ ພີ່ນ້ອງເອີຍເນາະ. ເຫັນທາງຜູ້ໃຫຍ່ເພິ່ນໂທມາ ໃຫ້ຫຍັບເຂົ້າໄປອີກ ພີ່ນ້ອງເອີຍເນາະ ໃຫ້ຫຍັບເສົາເຂົ້າໄປອີກ. ເພາະວ່າເພິ່ນວ່າມັນ ຈັກວ່າຈັ່ງໃດແຫຼະ ພີ່ນ້ອງເອີຍເນາະ ບໍ່ແຊນກໍຍັງບໍ່ຮູ້ຄັກປານໃດ ເພິ່ນວ່າມັນ ເພິ່ນຢາກໃຫ້ໂຫນເຂົ້າໄປໃນພຸ້ນອີກເນາະ ຫຍັບເຂົ້າໄປໃນພຸ້ນອີກ ພີ່ນ້ອງເອີຍ. ແຕ່ວ່າເສົາເອກເສົາໂທເຮົາກໍຖືວ່າຍໍເປັນທີ່ຮຽບຮ້ອຍແລ້ວເນາະ ກໍບໍ່ຮູ້ວ່າຊິໄດ້ຍໍໃໝ່ບໍ່ ຫຼືວ່າແນວໃດນີ້ ພີ່ນ້ອງເອີຍ. ຖ້າເບິ່ງນຳກັນ ວ່າແຊນກໍຊິຖ່າຍບັນຍາກາດໃຫ້ພີ່ນ້ອງເບິ່ງນຳກັນເດີ ພີ່ນ້ອງເດີເນາະ. ນີ້ແຫຼະ ເພິ່ນກໍກຳລັງປຶກສາກັນຢູ່ ພີ່ນ້ອງເອີຍເນາະ. ຕອນນີ້ເພິ່ນກຳລັງປຶກສາກັນວ່າຊິເຮັດແນວໃດ ເຮັດແບບໃດເນາະ. ເຮົາກະເຮັດຕາມຈຸດປະສົງທາງຜູ້ຫຼັກຜູ້ໃຫຍ່ເພິ່ນບອກຫັ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນບອກໃຫ້ເຮັດແນວໃດ ເຮົາກໍເຮັດແນວນັ້ນ ວ່າຊັ້ນຊະເນາະ. ເພິ່ນບອກໃຫ້ປ່ຽນກໍໄດ້ປ່ຽນນຳເພິ່ນໄດ໋ ພີ່ນ້ອງເອີຍເນາະ. ຕາມຄຳສັ່ງຂອງທາງຜູ້ຫຼັກຜູ້ໃຫຍ່ເພິ່ນບອກ ພີ່ນ້ອງເອີຍ. ຕອນນີ້ກໍເພິ່ນກຳລັງປຶກສາກັນຢູ່ ພີ່ນ້ອງເອີຍເນາະ. ອໍ ຄົນຫຼໍ່ມາແລ້ວ ຄົນຫຼໍ່ມາແລ້ວຜູ້ ອໍ ຍິ້ມເປື່ອຍໆມາແລ້ວທາງນັ້ນເນາະ. ມາບອດ ພີ່ນ້ອງເອີຍ ຍິ້ມເປື່ອຍໆຢູ່ນະເນາະ. ບ່າວບອດ ພີ່ນ້ອງເອີຍເນາະ. ເອົາ ຈະຖ່າຍບັນຍາກາດໃຫ້ພີ່ນ້ອງເບິ່ງເດີ ພີ່ນ້ອງເດີເນາະ. ເບິ່ງຂັ້ນຕອນ ເອົາ ພີ່ນ້ອງເອີຍ ໄປປະໄມ້ໄວ້ອັນໜຶ່ງຢູ່ພຸ້ນກໍໄດ້ແຫຼະ ພີ່ນ້ອງເອີຍເນາະ. ເພາະວ່າຈະໄດ້ເຫັນເບິດເດ້ ເຮົາຢູ່ເທິງນີ້ແມ່ນໄດ້ເຫັນເບິດ ພີ່ນ້ອງເອີຍ. ມຸມສູງເນາະ. ອັນນີ້ກໍຢູ່ເຮືອນແມ່ຕູ້ແກ້ວເດີ ພີ່ນ້ອງເດີ. ກ່ອນ ສະບາຍດີເດີເນາະ ສະບາຍດີ. ບ່າວວຽງ ບ່າວສາລີ ພີ່ນ້ອງເອີຍ ບ່າວວຽງເພິ່ນເຮັດວຽກເພິ່ນຢູ່ ພີ່ນ້ອງເອີຍ. ກະຊິຕັ້ງກ້ອງຢູ່ໃນນີ້ແຫຼະ ພີ່ນ້ອງເອີຍເນາະ ໃຫ້ພີ່ນ້ອງເບິ່ງບັນຍາກາດ. ຍ່າງເລາະບໍ່? ຮະ? ເຈົ້າຊິລົງໄປຍ່າງຢູ່ພຸ້ນບໍ່? ບໍ່ ຊິຕັ້ງກ້ອງໄວ້ນີ້ນະ. ອໍ ຈັ່ງໃດສຽງເຈົ້າຊິໄດ້ເຂົ້າ. ຖາມເພິ່ນຢູ່ພຸ້ນ ເຈົ້າຢູ່ພີ້ກໍໄດ້ຍິນນະ. ນັ້ນໄດ໋ ເອີຍ ບຸ້ຍເນາະ. ເອົາໄມເນາະ. ແມ່ນໆໆ ບໍ່ເຫັນເບິດເລີຍ ນີ້ ເຫັນເບິດກວ່າເຮົາຢູ່ ໄປຢູ່ໃກ້ອີກເດ້. ໃຄກວ່າເຮົາຈະຖ່າຍຈໍ້ ສຽງເຈົ້າມັນຢູ່ພຸ້ນ. ເວົ້າຫຍັງກະເບິ່ງກະມັນກະເຂົ້າໃຈ. ເພາະວ່ານີ້ເດ້ ພີ່ນ້ອງເອີຍເນາະ ມັນກະເຫັນເບິດເລີຍເດ້ ພາບບັນຍາກາດ ບໍ່ວ່າຊ່າງຊິເຮັດຫຍັງ ເຮັດຂັ້ນຕອນໃດກະເຫັນເບິດເລີຍເນາະ. ແລ້ວຂ້ອຍໃຫ້ຜູ້ກຳກັບເບິ່ງ ໃຫ້ຕາກ້ອງເບິ່ງເດີ. ຕາກ້ອງມີ. ເອົາຈັກນາທີ 30 ເນາະ. ເອົາເບິ່ງໃຫ້ພ້ອມເດີນີ້ກະ. ຈະລົງເລີຍບໍ່ເຈົ້າ? ລົງເລີຍເຈົ້າ. ຕົວນ້ອຍແລ້ວເນາະ. ແມ່ນ. ໄດ້ແລ້ວບາດນີ້ ເຮີ້ຍ ຊ່າງກໍຢາກເຂົ້າແລ້ວ. ໄປ ໄປ ສະບາຍດີ ບ່າວແຊນ. ສະບາຍດີ ບ່າວບອດ. ມັນຍັງຄືຫຼໍ່ແທ້ເດນີ້ ຮະ? ໂອ້ຍ ຮະ? ເຫັນຫຼໍ່. ຮະ? ສະບາຍດີ. ສະບາຍດີ. ມາຮອດແຕ່ເຫິງແລ້ວບໍ່? ກະມາຮອດຊ່ວງ ຫາກປະມານຊົ່ວໂມງໜຶ່ງນີ້ແຫຼະ. ໂອ້ ພໍດີເຈົ້າກໍມາ ມາໄວແດ່ມື້ນີ້ ເພາະວ່າວານນີ້ນະບໍ່ໄດ້ມາເດ້. ວ່າຊິຕຽມມາຢູ່ວານນີ້ ແຕ່ວ່າພໍດີອັນ ຝົນຕົກຫຼາຍທາງວານນີ້ກໍເລີຍບໍ່ໄດ້ມາ ຟ້າແຕກຟ້າຫຼັງແດ່. ແມ່ນໆ ບໍ່ ເປັນແນວໃດຫັ້ນນະ? ຮະ? ຜິດພາດບໍ່? ຜິດພາດເດ້ພີ່ນ້ອງເນາະ ເພິ່ນຊິຍ້າຍໃໝ່ວ່າຊັ້ນ. ຖ້າເບິ່ງ ກໍຕາມທາງຜູ້ຫຼັກຜູ້ໃຫຍ່ເພິ່ນບອກຫັ້ນແຫຼະ ມັນກະທາງເພິ່ນ ເຮົາກໍມີແຕ່ເບິ່ງໄປນຳເພິ່ນຊື່ໆນະ. ປັບຂຶ້ນແລ້ວ. ແມ່ນໆ ແມ່ນໆ ປັບຂຶ້ນແລ້ວກໍລົງໃໝ່ກໍໄດ້. ໄປບາດນີ້ ເຮັດໄດ້ ເຮັດໄດ້ຊ່າງ ຍັງບໍ່ໄດ້ກິນເຂົ້າເຊົ້າເລີຍນີ້ຫະ. ມາກິນເຂົ້າ. ຮະ? ເອົາ ວ່າຊິມາຍໍຊ່ອຍໄດ້ນີ້. ດຽວຢ່າເຝົ້າ ເອົາໄວ້ກາງກ່ອນ ມາເດີບາດນີ້ ດຽວ ໃສ່ຄືບໍ່ຂຶ້ນນະ. ທາງເຮົາຍໍໄປຂຶ້ນຢູ່ຕິ ໃສ່ໄປຮອດໃສນີ້ ໄປຮອດໃສນີ້ ຮອດນີ້ບໍ່? ໄປແຕ່ວ່າ ຈັກໜ້ອຍ ເພາະວ່າຢາກໄດ້ຫຼວງສວນຫຼັງບ້ານນີ້ກວ່າ. ໂອ້ຍ ໃຫ້ມັນສຽງມາທີໜຶ່ງບໍ່? ໃຫ້ມັນມາຊິບໍ່? ເອີ ໂອເຄ ໂອເຄ ນີ້ແຫຼະ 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 ເອົານີ້ ເອົາຍ້າຍເສົານີ້ ນີ້ ຍ້າຍເສົາແລ້ວໂຍກຄືນໄປ ໄປເອົາສັກ ໄປເອົາລົດມາ ດັນເອົາເສົານີ້ ເອົາລົດມາ ບາດນີ້ ໂອ້ຍ ບໍ່ ເຮົາເຫັນເສົາ ລາວໜັກໄວ້ກ່ອນເນາະ. ບາດນີ້ແຫຼະ ບໍ່ຕ້ອງຍົກເລີຍ ຊາຍເຮົານີ້ຊວນໄປບໍ່ບາດນີ້? ເອົາຂີ້ດິນໂລດ ຍົກເລີຍ ຕັ້ງພຽດທີ່ນີ້ໂລດເນາະ ຕັ້ງພຽດໃສ່ຫຼັກເປັກພີ້ ຫຼັກເປັກໃສ່ໂລດ ໂຍກນີ້ໂລດ ເຮົາຈະບໍ່ໄດ້ຍ້າຍໂຕນີ້ ເຮົາບໍ່ໄດ້ຍ້າຍ ເອົາອັນນີ້ອອກກ່ອນ ເຮົາເອົານີ້ອອກໄປຍັງໄງ ບໍ່ ຫຍັບມາພີ້ ຫຍັບມາພີ້ກ່ອນ ຫຍັບພີ້ບໍ່ ເອີ ດຽວ ມັນຍົກເບິດເດ້ ມັນຊິຍ້ວຍເດ້ ເລີ່ມມັນຊິຍ້ວຍເບິດ ມັນຊິຍ້ວຍເບິດ ມັນຊິຍ້ວຍເບິດແລ້ວ ລົດຈັກກູ ລົດຈັກຍາມກູ ເອົາເສົາໂຕນີ້ກັນນີ້ ໄປຍັງ ອ້ອຍນີ້ໄປຍັງໃຫ້ເສົາເດີ ບ້ານນີ້ມັນບໍ່ໄດ້ເດ້ ມັນກໍເຮັດບໍ່ໄດ້ຄືເກົ່າເນາະ ເຮົາກໍເວອອກກ່ອນ ເວອອກກ່ອນນະ ອໍ ມີແຕ່ແນວ ອັນເຈົ້າຍໍມາເດີ ຊິຍໍ ໂອ້ຍ ມັນ ໃຊ້ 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 ດຽວບໍ່ ມາຮັບ ມາຮັບ ຮັບກ່ອນ ຮັບຕໍ່ ຮັບຕໍ່ ເອີ ໄປ ໄປ ເອົາໄປ ເອີ ເລື່ອງໃນເລື່ອງບັດນີ້ ເອົາມາອີກ ບໍ່ແລ້ວເພິ່ນໂຍກໄວ້ ເອົາໄປ ໂຍກນີ້ແລ້ວ ຕີຫຼັກເປັກ ຈັບລະດັບນ້ຳ ຫຼັກເປັກຂຶ້ນໄປເລີຍ ເອົາຊ່ຳນີ້ຈັງຫວະ ມາເສົາອອກບໍ່ ຂ້າຍ້າຍໂຕນີ້ເດີ ມາຍ້າຍເສົານີ້ບັດນີ້ ຍ້າຍເສົາບໍ່ໄດ້ ຍ້າຍຂຶ້ນມາເທິງ ຍ້າຍອອກນອກພຸ້ນກໍໄດ້ນະ ບໍ່ ຍ້າຍຂຶ້ນເທິງ ຍ້າຍຂຶ້ນເທິງກໍໄດ້ຄັບ ຍ້າຍຂຶ້ນເທິງນີ້ ນີ້ນະ ນີ້ຍ້າຍມານີ້ ໃຫ້ມັນວິດນີ້ ຍ້າຍໄປເສົາ ນີ້ນະ ສອງເສົານີ້ ນີ້ນະ ນີ້ສອງເສົາ ເອົາສອງເສົາຊິວິດແລ້ວ ມາ ມາ ນີ້ຍ້າຍໂຕນີ້ ໄປ ເຮັດ ເອົາໂຕນີ້ກ່ອນບໍ່ ເອີ ເຮັດ ເຮັດ ມຶງເຮັດ ນຶກ ລອງຄົບມືເດີ ແຂ່ງມືແຂ່ງຕີນ ເອົາ ພໍດີແລ້ວຈັ່ງ ເອົາລົງໃຫ້ມັນຂຶ້ນ ຍາວ ຍາວສອງຫຼັກບໍ່ ເອີຍ ສອງອັນວະ ສອງຫຼັກ ສອງເສົາ ງ່າຍເບິດ ສອງຫຼັກວ່າຊັ້ນ ວ່າປານລະຫົວທີ່ໂຕເນາະ ນີ້ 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 ໂຕນີ້ ໂຕນີ້ ຍໍທາງນີ້ຂຶ້ນ ປຶບ ເອີ ມືຄົບມື ຄົບມື ເອົາໄປໂອ້ຍ ໄປ ໂອເຄ ໂອ້ ຢ້ານເພິ່ນ ບິດບໍ່ ບິດບໍ່ ແຕ່ວ່າໄດ້ນຳມາ ໄດ້ຢູ່ບໍ່ຈັກບາດ ໄດ້ເລີຍຊ່ຳນີ້ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວບໍ່ ມັນຫອມແລ້ວເດ້ນີ້ ໂທດມາບາດນີ້ ອັນນີ້ຄືເຄິ່ງໃໝ່ເບິດເລີຍບໍ່ບາດນີ້ນະ ເອີ ເລີ່ມໃໝ່ເລີຍ ເລີ່ມຕົ້ນໃໝ່ ມັກບໍ່ມັກແລ້ວບາດນີ້ ເລີ່ມອາການບໍ່ດີ ເລີ່ມອາການບໍ່ ຜູ້ໃຫຍ່ໃຈດີເອີຍ ເລີ່ມອາການ ເລີ່ມ ເລີ່ມຫົວຮ້ອນແລ້ວບໍ່ ເອົາເສື້ອຟາງນີ້ມາເພື່ອຈະພໍນະ ດຽວເອົາກະຈົກລົດລົງກ່ອນພີ່ນ້ອງ ມັນຮ້ອນ ອາກາດມັນຮ້ອນແຫຼະເນາະ. ໂອ້ ມາໃສນະ? ຫາໜໍ່ໄມ້. ໂອ້ ໄດ້ຫຼາຍດີເນາະ. ສາວເທືອງມັນມາຫາໜໍ່ໄມ້. ມາຢູ່ເດ້ເນາະ. ອຍ ນີ້ໆ ເອົາວາງນີ້ ເອົາມາຄຸມຕີນ ໂອ້ຍ ເອົາໄປທາງໜ້າອີກໜ້ອຍ ມັນຊິຫອມ ມັນມີພຽງ ນີ້ວາງ ວາງດີໆນະ ຊິກໄປໂລດຕົວນັ້ນນະ ດຶກໄປໂລດ ເພາະວ່າເຮັດງ່າຍໃຫ້ໃນເວລາ ເພາະວ່າ ອັນນີ້ກໍພໍດີອັນວ່າ ຂ້າງສັງກະສີເລີຍເນາະ ທວນ ເອີ້ຍ ວ່າຍັງໄງວະ ບໍ່ວ່າເອົາດອກໄມ້ທີ່ ບໍ່ເອົາຂ້າງໜ້າຄືເກົ່າ ແລ້ວພໍຊິຍ້າຍຍວດໄປໜ້ອຍໜຶ່ງ ໃຫ້ມັນໄດ້ ເພາະວ່າຍ້ອນພາດຜິດ ບໍ່ພາດຜິດ ບໍ່ພາດຜິດໃນຄວາມເວົ້າ ບ່ອນວ່າ ແລະມັນແມ່ນແລ້ວ ແລ້ວພໍ່ຊິຍ້າຍໃຫ້ອີກບ້ານໜຶ່ງ ໃຫ້ມັນແລ້ວ ໃຫ້ມັນດວກ ເອົາສານມາອີກ ເອົາຄະນະໂຕເກົ່າ ເອົາຄະນະໂຕເກົ່າ ເອົາມາ ພໍ່ຊິຍວດຍ້າຍ ເພາະມັນບໍ່ໄດ້ຫ່າງກັນໄກ ບໍ່ໄດ້ຫ່າງກັນໄກວ່າພໍ່ ພໍ່ຊິ ຂັນຫ້ານຳເດີ ມີຢູ່ບໍ່ທຽນ ມັນຢູ່ໃນຂັນຫ້າແຫຼະ ທຽນມີເບິດແລ້ວ ເອົາໂຕເກົ່າມາເລີຍ ພໍ່ຊິຍວດຍ້າຍ ຂັນຫ້າອັນເກົ່າແຫຼະ ມັນເຮົາຊິໄປເລີຍສະເພາະ ແລ້ວບອກເພິ່ນໃໝ່ນະ ບໍ່ໄດ້ກັນເນາະ ບໍ່ໄດ້ແຕ່ສ່ຳນັ້ນ ເຮົາໄປເວົ້າ ເຮົາຕົວະ ເຮົາກໍຍັງກິນຄົນເຮົາຕົວະເຮົາ ສ່ວນຄົນອື່ນຕົວະໄດ້ ນີ້ເນາະ ຂອງບໍ່ໄດ້ ບໍ່ໄດ້ ເອົາ ບໍ່ແທກສ່ຳກັນຢູ່ບໍ່? ນີ້ແຫຼະ ໄມ້ຫັ້ນ ໄມ້ນະບໍ່ໄດ້ແທກແລ້ວ ໃຜຊິແທກ ຈັບຕອກໂລດ ເຈັບເລີຍ ເຈັບ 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 ເຈັບຂະໝັບເລີຍ ເຮັດແບບເກົ່ານັ້ນແຫຼະ ຄັນວ່າເຈັບຂະໝັບແລ້ວເຮັດໝ່ອງເກົ່າ ຍ້າຍໃໝ່ພີ່ນ້ອງເອີຍ ໂອ້ໂຫ ເອົາຂັນມາເດ້ ມາຂໍເພິ່ນໃໝ່ແລ້ວບາດນີ້ ເອົາ ຂໍເພິ່ນໃໝ່ແລ້ວ ແນວຍ້າຍເດ້ ຍ້າຍໃໝ່ອີກເດ້. ຄັກບໍ່? ສາຍບຸນເຮົາມາເຕັມຊ່ອຍນ້ອງເພິ່ນເນາະ ເວົ້າຊຶ້ງເດ້ ເວົ້າຮອດໄດ໋ ຮະ ເວົ້າຊຶ້ງບໍ່ໄດ້ ໂອ້ຍ ເວົ້າ ມ່ວນນີ້ເຈົ້າເນາະ ເວົ້າມ່ວນບໍ່ໄດ້ ເວົ້າສຽງມ່ວນນີ້ ເວົ້າໃສ່ກັນຫຍັງ ເອົາໂຍກເນາະ ໂອ້ຍ ໃຫ້ແຊວດີກວ່າ ວ່າກັນເນາະ ໃຫ້ແຊວຫຼິ້ນເດ້ວ່າ ຮະ ກິນນ້ຳດີກວ່າ ເບິດແລ້ວນີ້ນ້ຳແຂງເດ້ ໄດ້ຈັກຄລິບແລ້ວມານີ້ ໜຶ່ງ ສອງ ສາມ ເອົາຖາມອີ່ຫຼີ ບ່າວແສນ ແບບວ່າຈະຕົວະຂ້ອຍເດີ ເຈົ້າບໍ່ໄດ້ອຶ້ງບໍ່ ມາເຫັນທຳອິດ ອຶ້ງເດ້ ຂ້ອຍເວົ້າຈົນບໍ່ເປັນເລີຍ ອຶ້ງເລີຍ ອຶ້ງ ຫັ້ນເດ້ ບໍ່ຕ່າງຫຍັງຈາກຂ້ອຍ ເສຍດາຍຂ້ອຍກໍມາອຶ້ງເລີຍ ຈົນປາກບໍ່ອອກ ຍ່າງມາ ເວົ້າອີ່ຫຼີ ໄດ໋ ຄືກັນ ຂ້ອຍມາຂ້ອຍກໍ ຜູ້ໃດຖ້າເລີ່ມສວຍ ຜູ້ໃດວ່າຈະເລີ່ມມີແນວເວົ້າບັດນີ້ ເອົ້າ ວານນີ້ເຫັນເຮັດກະທ່ອບຊື່ໆ ມາບັດທັງເສົາທັງສ້າງເຕັມຢູ່ ນັ້ນແຫຼະ ຂ້ອຍກໍງົງຄືກັນ ຂ້ອຍວ່າ ຕອນແລກອະວ່າ ມື້ນີ້ນະ ເວົ້າກັນວ່າມາຊື້ດິນເນາະ ແມ່ນ ວ່າຊິມາຍິນດີນຳນ້ອງເພິ່ນ ແຕ່ວ່ານະ ເຮົາມາບໍ່ທັນກໍຢ່າ ແຕ່ວ່າຊິມາຍິນດີນຳດັງຊີ້ນະ ມາແລ້ວເດ້ຊະ ມາໂລດ ບໍ່ທອດແຕ່ດິນ ຈັກຊິເວົ້າແນວໃດບາດນີ້ ແຕ່ກໍດີໃຈຫັ້ນແຫຼະ ແຕ່ວ່າເຮົາແບບວ່າ ເອົ້າ ມາອຶ້ງຕົງທີ່ວ່າເຮົາເຫັນຫຼາຍສິ່ງຫຼາຍຢ່າງທີ່ວ່າມັນປຸບປັບໂພດນະ ແມ່ນ ກໍຄືວ່າເຮືອນນີ້ຊິໃຫຍ່ເດີ ເກົ້າເສົາເນາະ ເກົ້າເສົາ ສູງ ສູງນະ ສູງ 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 ກໍຊິປະມານດຽວກັນກັບສ່ຳເຮືອນນ້ອງເຕ້ຍພຸ້ນແຫຼະ ແຕ່ວ່າເຮືອນນ້ອງເຕ້ຍນະ ມັນ 7 ຄູນ 9 ນະ ອັນນີ້ເດ້ ອັນນີ້ຄືວ່າ 4 ຄູນ 6 4 ຄູນ 6 ກໍຖືວ່າໃຫຍ່ສົມຄວນຢູ່ ກໍໂອເຄຢູ່ ສ່ຳເຮືອນນ້ອງແຕ່ແລ້ວນະ ປະມານນັ້ນແຫຼະ ເນາະ ເສົາຕໍ່ເສົາສອງຊັ້ນເດ້ ພາກັນອຶ້ງໄດ໋ ອຶ້ງແນວໃດ ອຶ້ງມາເຫັນແລ້ວມັນອັນ ຕາອຶ້ງນີ້ແຫຼະ ອຶ້ງ ເພິ່ນຍ້າຍເຂົ້າໄປພຸ້ນ ແມ່ນເນາະ ຍ້າຍເຂົ້າໄປໃໝ່ ກັບອຶ້ງເລີຍ ປ່ຽນໃໝ່ ມາປ່ຽນແຜນໃໝ່ ຕອນນີ້ເພິ່ນກຳລັງຂໍຂະມາໃໝ່ເນາະ ແຕ່ວ່າແຕ່ງຂັນຫ້າຂໍຂະມາເຈົ້າທີ່ເຈົ້າທາງເພິ່ນໃໝ່ ເພາະວ່າໄດ້ຍໍແລ້ວກະໄດ້ປ່ຽນໃໝ່ຫັ້ນນະ. ຫ້ມີຄົນຊ່ວຍເຫຼືອເດີແມ່ຄົນນີ້ເອີຍ ໄປທາງໃດມີຄົນ ແຈ້ງ ເຫັນໄໝບໍ່? ຊ່ວຍຄ້ຳ ໂດຍ ຄ້ຳເຈົ້າ ຄັນເຂົາທຳການສ້າງນາສວນຫົວໄຮ່ ຜົນຜະຫຼາດໄມ້ ໃຫ້ເຕັມເລົ້າທຸກອັນ ສາທຸ ລູກຫຼານເຮັດການຂໍໄດ້ເລື່ອນຂັ້ນເມັດໃຫຍ່ສູງສັກ ມີແຕ່ຄົນຍອມຮັບຊື່ສຽງດັງກ້ອງ ແມ່ທໍລະນີເອີຍ ໃນຂັນຫ້ານີ້ຂໍໃຫ້ນຳໄປຕ້ອງໃຫ້ລູກຫຼານຊຸດຊື່ນຊີວາ ຫາຍໂລຄາໂພຍໄພພະຍາດ ທັງສະຫຼຽວສະຫຼາດເກັ່ງກາດທັງປັນຍາ ໃຫ້ສົມປາດຖະໜາທຸກສິ່ງທຸກຢ່າງ ໃຫ້ຢູ່ດີມີແຮງ ມີສຸຂະພາບເຂັ້ມແຂງເບິດທຸກສິ່ງທຸກຢ່າງ. ສາທຸ. ເອົາແລ້ວລະບໍ່ບາດນີ້? ແລ້ວເບິດແລ້ວ. ເອົາໄປຍ້າຍເພິ່ນໄປຢູ່ແຈບາດນີ້. ບໍ່ ເບິດແລ້ວ ແລ້ວ ເອົາໄວ້ແລ້ວ ຍ້າຍໄປຢູ່ ແລ້ວນະ ບໍ່ໄດ້ກັນເນາະ. ແລ້ວລະບໍ່? ແລ້ວເບິດແລ້ວ. ຄືຂໍບອກເພິ່ນໃໝ່ເນາະ. ຂໍບອກເພິ່ນໃໝ່ວ່າຊັ້ນຊະເນາະ. ຮຽບຮ້ອຍແລ້ວ ເກັບໄວ້ ເອົາ ເປັນຈານເປັນອັນຂັນຫ້າເຮົາ ເກັບໄວ້ເລີຍ ເອົາໄປເກັບນ້ອງໂອບາດນີ້. ເທື່ອທີສາມ ຈັ່ງແມ່ນ ຢູ່ໃນນີ້ເດີບາດນີ້ ຢູ່ໃນ ຕັ້ງສະໂທໃໝ່. ແຜ່ນທີ່ໃໝ່ ມືຈົບມື ມີການປ່ຽນແປງ ບາດນີ້ກໍປ່ຽນແປງນີ້ ຊິໄດ້ຄົນດິນອ່ອງແລ້ວບໍ່ແຊນເນາະ? ບໍ່ແຊນ ຄົນ ສະບາຍດີເດີ. ສະບາຍດີ ນີ້ນ້ອງໂອ ນ້ອງໂອແຫຼະ. ຊື່ຫຍັງອີກກ່ອນ? ກໍເຫັນເຈົ້າປ່ຽນຊື່ແລ້ວນະ. ຂ້ອຍບໍ່ໄດ້ປ່ຽນ. ບໍ່ ກໍເຫັນ ນ້ອງກໍລະພັກ. ນ້ອງກໍລະພັກ. ແມ່ນ. ໂອ້ ກໍເຫັນໃນຫົວຂໍ້ຄລິບເຈົ້າເດ້ ກໍລະພັກ. ກໍລະພັກ. ຜູ້ໃຫຍ່ແຫຼະເພິ່ນປ່ຽນໃຫ້. ໂອກໍໄດ້ ກໍລະພັກກໍໄດ້. ຂ້ອຍເອີ້ນໂອມັນງ່າຍກວ່າ. ເຮົາລຶ້ງເດ້. ແມ່ນໆ ເຮົາລຶ້ງກັບຊື່ໂອເດ້. ເອີ້ນນ້ອງໂອງ່າຍ ຄືວ່ານ້ອງກໍລະພັກ. ເທື່ອທີສາມເນາະ ເທື່ອທີສາມ. ຄັ້ງທີສາມບໍ່ນີ້ນະ? ແມ່ນ. ສາມເທື່ອແລ້ວນະ. ເທື່ອທີສີ່ປົບເລີຍ. ເຂົ້າຍັງບໍ່ໄດ້ຕົກທ້ອງພຸ້ນ. ຖາມເພິ່ນໃຫ້ຊວນ ເຈົ້າຊວນເລີຍ. ຊວນໂລດ ໂອ້ຍ ຊວນມັນ ບໍ່ ກະນັ້ນຢູ່ ກະໄດ້ຢູ່ ເພາະວ່າມັນ ພວກເຮົາຍັງບໍ່ໄດ້ເຮັດເດ້ ມັນກະຍ້າຍໄດ້ ເຫັນບໍ່ລະ? ໃນກໍລະນີວ່າເຮົາເຮັດແລ້ວແລ້ວ ເຊົາເລີຍເນາະ. ມັນກະບໍ່ໄດ້ ເຫັນບໍ່ລະ? ເຊົາແຄ່ນີ້ຍັງບໍ່ໄດ້. ອັນນີ້ເຮົາຍັງວ່າມັນແກ້ໄຂຫຍັງກະ ມັນກະແກ້ໄຂໃນຕອນນີ້ແຫຼະເນາະ. ແມ່ນ ໆ ປ່ຽນລົດແປງ ຂີ້ໄລ່ຄືເກົ່າ. ໃຫຍ່ແທ້ນີ້ ໃຫຍ່ແທ້ນີ້. ມີຖັງຢູ່ບໍ່? ນ້ຳນີ້ຊື້ເອົາຖັງເນາະ ດີກວ່າ. ເອົາພີ້ ເອົາພີ້ ຊື້ນ້ຳແພັກມາໄວ້ດອກ. ຊື້ເອົານ້ຳຖັງນັ້ນ. ເພາະວ່າມັນ ເຮົາກິນ ເຮົາເຮັດວຽກມັນກິນຫຼາຍ. ນ້ຳແພັກມັນກິນໄດ້ແຕ່ມື້ດຽວຫັ້ນແຫຼະ. ບໍ່ ມັນກິນບໍ່ອີ່ມບັດນີ້. ໄດ້ຫຼາຍມື້ຢູ່ ຄະແນນມັນຫຼາຍ. ຕ້ອງຫຼາຍດີ. ແພັກໜຶ່ງບາດ. ບໍ່ ຂວດໜຶ່ງເຮົາກິນບັດ ເຮົາວ່າກິນສອງເທື່ອເນາະ. ຄັນໄດ້ເຕັມໃຫ້ສອງຂວດ. ຜູ້ລະແພັກຍັງບໍ່ພໍມື້ໜຶ່ງ. ແມ່ນ. ເອົາບໍ່ທັງ ບາດນີ້ຄືຊິຄັກແລ້ວບາດນີ້. ຄັກໆໆ ເອົາເລີຍເນາະ. ໄດ້ພອກແລ້ວບໍ່ບາດນີ້? ຊັ້ນທົດແລ້ວ ຊ່າງກໍໄດ້ ຊັ້ນທົດແລ້ວຕິ. ບໍ່ ຖືວ່າຊ່າງກໍໃຈດີຢູ່ໃດ໋. ຊົມເຊີຍ ຊົມເຊີຍ. ໃຈດີໃຈຫຼໍ່ຄືໜ້າຕານີ້ເນາະ. ອີ່ໝົດເຂົ້າບາດນີ້. ຊ່າງກໍມີແຕ່ຜູ້ຫຼໍ່ໆ. ເຈົ້າຊູ້ພ້ອມບໍ່ຈັກນີ້ເນາະ. ຕໍ່ໄປນອນບາດນີ້. ເຈົ້າຊູ້ບໍ່ຈັກ. ເຈົ້າຊູ້ນີ້ ເຈົ້າຊູ້ນີ້ ຫ້ວຍ ບໍ່ຢາກງາມປານໃດ. ເມຍເຫັນຜິດອີກ. ໃຫ້ປ່ຽນໃໝ່ ນ້ອງໂອ. ຊວນໃໝ່ບໍ່ບາດນີ້? ຊວນແຕ່ໝ່ອງໃດມັນນັ້ນ. ປໍ ຊວນຊາຍ ຂ້ອຍຊວນມື້ນັ້ນນະ ຂ້ອຍຢູ່ຂ້າງຫ້ອງນ້ຳນະ ຊ່ຳນີ້ແຫຼະ. ແພ້ແອວເດ້. ປໍ ແບບ ເຈັບຊ່ວງບໍ່? ເຈັບແອວ. ເຮົາບໍ່ເຄີຍອັນນັ້ນເນາະ. ຫາກເຮົາຊວນໄປເລື້ອຍຫັ້ນແຫຼະ. ຄືໄຖນາແລະ ໄຖມື້ແລກໆ ນັ້ນລູກຍັງເຊົ້ານີ້. ເບິ່ງຊິຊວນຊ່ອຍນ້ອງເພິ່ນ. ເອົາມາເຖິງລະຫວ່າງນີ້ແຫຼະ ຢູ່ໃນລະຫວ່າງນີ້ແຫຼະ ບໍ່ໃຫ້ມັນຖືກກັບກຸມ. ບໍ່ໄດ້ຊິ. ຮະ? ເພິ່ນຊິໃຫ້ເອົາອອກເສົາກາງນະ. ອັນນີ້ກໍບໍ່ແມ່ນອີກນີ້ເນາະ. ເພິ່ນຊິຕັ້ງ ພີ້ ເສົາມັນຈະຢູ່ພີ້ບັດນີ້ເນາະ. ແມ່ນ ໆ ມັນຈະຢູ່ຈຸດໃໝ່ເບິດນະ ວ່າແລ້ວກະ. ຈຸດໃໝ່ເບິດ. ຈັບລະດັບຄືເກົ່າ. ໂອເຄ ຈ້າງເຂົາບໍ່ ໜຸ່ມໂບ? ຈ້າງ ຈ້າງ. ໜຸ່ມໂບຊິຈ້າງບໍ່? ແມ່ນ ຊື້ເອັມຮ້ອຍມາໃຫ້ກິນກະ ໂອ້ຍ ຕັກເຫຍື່ອຍແຖວນີ້ນະ. ບໍ່ຍາກນະ ເຊັນເອັມຮ້ອຍ ບໍ່ຍາກ ບໍ່ຍາກ. ບໍ່ຍາກບໍ່? ແຕ່ກ່ອນມີແຕ່ນ້ອງໂອຍນະກິນນຳ ບັດນີ້ເຮົາກິນນຳນ້ອງໂອຍ ເຮົາກິນນຳໂອຍ ເຮົາຊ່ວຍນ້ອງໂອຍເນາະ ແມ່ນບໍ່? ເລື່ອງນ້ອງໂອຍເດ້. ໂອ້ ໄດ້ຢູ່ດອກ ມີຊວນສອງອັນຢູ່. ໂອ້ຍ ຍັງມີອີກອັນໜຶ່ງບໍ່? ມີບໍ່? ຄິດວ່າເປັນນ້ອງໂອກິນກາເຟບໍ່ ມື້ນັ້ນຄືວ່າປວດຫົວວະ? ເຄີຍກິນຢູ່ວ່ານ້ອງໂອ? ໂອ້ ບ່າວວຽງນີ້ໄດ້ເລື່ອງໃດ ເລື່ອງເນາະ ເນາະ. ສະເພາະຄັນນາມັນຂາດ ມັນໃຫຍ່ເປັນບ້ານ 2 ນາທີເພິ່ນວ່າ. ເນາະ. ນີ້ເດ້ ຊອຍອີ່ຫຼີອັນນີ້ນະ ຊອຍອີ່ຫຼີອັນນີ້ນະ. ຮະ? ຊອຍອີ່ຫຼີແບບນີ້ນະວະ. ບໍ່ ບໍ່ໄດ້ຊອຍຫຼິ້ນຢູ່ນີ້ ຊອຍຖ່າຍຄລິບ ໃຫ້ FC ເບິ່ງເດ້. ຊອຍເບິ່ງ ຊອຍເບິ່ງ ນີ້ກໍໃຫ້ກຳລັງໃຈໄດ້ນີ້ນະ ກິນໃຫ້ກຳລັງໃຈ ຊອຍກັນເບິດນະຢູ່ໃນນີ້ນະ. ຊ່າງເພິ່ນຊິຮ້າຍເນາະ. ວ່າລາວຊິໄດ້ຢູ່ບໍ່ເນາະ ບາດນີ້ເນາະ. ຖອຍໄມ້ກໍໄດ້ວ່າລາວ ແລ້ວກໍແດກເຂົ້າມານີ້ ຖອຍໄມ້ກ່ອນກໍໄດ້ ແດກປາຍມານີ້. ປ່ຽນແປງກອງດິນແນ່. ມາ ມາ ມາອີກ ເຂົ້າມາອີກ ມາ. ມັນຈະຫ່ວຍງ່າຍເອີ. ບໍ່ວິດໄດ໋ຫົວນະ. ບໍ່ວິດ. ເຫັນບໍ່? ຕູ້ແກ້ວ ໄປ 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 ໄປ. ວິດບາດນີ້ ໄປ ຍົວເອົາຕິ. ໄປ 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 ໄປ. ໂຕ ໄດ້ ໄດ້ ໄດ້ບາດນີ້ ໄດ້ ໄດ້. ງ່າຍເລື້ອຍບັດ ບໍ່ຊ່ອຍບັດຈັກໜ້ອຍຊ່າງເດືອດ ຊ່າງເດືອດອີກ ຊ່າງເດືອດອີກ. ຂ້ອຍຮູ້ນະວ່າເຈົ້າຈະເອົາຫົວຂໍ້ໂຕນີ້ນະ ບ່າວວຽງ ເຈົ້າຈະເວົ້ານະ ເຈົ້າຈະເວົ້ານະ ບ່າວວຽງ ຊ່າງເດືອດ. ເອົາ ພີ່ນ້ອງເອີຍເນາະ ຂໍຕົວໄປກ່ອນ ພີ່ນ້ອງເອີຍ ລ່ຳລາໄປກ່ອນເດີ ພີ່ນ້ອງເນາະ. ຕອນນີ້ເພິ່ນໄດ້ຍັບຍ້າຍເຄິ່ງໃໝ່ແລ້ວ ພີ່ນ້ອງເອີຍເນາະ. ຜິດພາດແນວໃດກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງ. ສຳລັບຄລິບນີ້ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ສະບາຍດີ.